ທີ 14 ມີນາ 2024 ກອງບັນຊາການ ປກສ ແຂວງຫົວພັນ ສະຫຼຸບວຽກງານແກ້ໄຂບັນຫາຢາເສບຕິດປະຈຳປີ 2024 ແລະ ວາງທິດທາງປະຈຳປີ 2025 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງຫົວພັນ ໂດຍການເຂົ້າຮ່ວມຂອງທ່ານ ພຸດພັນ ແກ້ວວົງໄຊ ຄະນະປະຈຳພັກແຂວງ, ຮອງເຈົ້າແຂວງແຂວງຫົວພັນ, ມີຜູ້ຕາງໜ້າພາກສ່ວນທີ່ກ່ຽວຂ້ອງຂອງແຂວງ, ຕາງໜ້າ 10 ເມືອງທົ່ວແຂວງ, ພ້ອມດ້ວຍບັນດາສະຫາຍທີ່ເຮັດວຽກງານດັ່ງກ່າວຂອງກຳລັງ ປກສ ປກຊ ເຂົ້າຮ່ວມ. ກອງປະຊຸມໄດ້ຮັບຟັງບົດສະຫຼຸບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນຫຼາຍໜ້າວຽກໃນການຈັດຕັ້ງເຄື່ອນໄຫວ ປະຕິບັດວຽກງານວິຊາສະເພາະດ້ານຕ່າງໆ ເປັນຕົ້ນ ວຽກງານໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ເຮັດໃຫ້ສັງຄົມໄດ້ຮັບຮູ້ໂດຍຜ່ານທາງສື່ຕ່າງໆ ເຊັ່ນ ທາງໂທລະພາບໄດ້ 299 ຄັ້ງ, ວິທະຍຸໄດ້ 299 ຄັ້ງ, ໜັງສືພິມ ປກສ ໄດ້ 299 ຄັ້ງ, ລົງສື່ອອນລາຍ ຢູທູບ, ຕິກຕັອກ, ລົງເຜີຍແຜ່ກົດໝາຍ ຜົນຮ້າຍຢາເສບຕິດຢູ່ບັນດາໝວດໂຮງຮຽນ ບ້ານໄດ້ຫ້າເມືອງ ຄື ເມືອງຮ້ຽມ, ເມືອງຊອນ, ເມືອງສົບເບົາ ແລະ ເມືອງວຽງໄຊ, ມີ 19 ບ້ານເປົ້າໝາຍ. ຕິດປ້າຍໂຄສະນາຜົນຮ້າຍຢາເສບຕິດໄດ້ 12 ຄັ້ງ, ແກ້ໄຂພະນັກງານທີ່ມີການພົວພັນສິ່ງເສບຕິດໄດ້ໜຶ່ງຄົນ, ຖືກປະຕິບັດວິໄນໄລ່ອອກຈາກກຳລັງ, ໝາງຄະດີຢາເສບຕິດໄດ້ 142 ເລື່ອງ, ຜູ້ຖືກຫາ 189 ຄົນ, ດຳເນີນການສືບສວນສອບສວນ ສະຫຼຸບສົ່ງໄອຍະການສຳເລັດ 125 ເລື່ອງ, ຜູ້ຖືກຫາ 166 ຄົນ, ພວມດຳເນີນຄະດີ 90 ເລື່ອງ, ຜູ້ຖືກຫາ 236 ຄົນ, ຍຶດຂອງກາງເຮໂຣອິນໄດ້ 21 ຫໍ່ ແລະ ໜຶ່ງແປັບນ້ອຍ ໜັກ 100 ກຣາມ, ຢາບ້າ 53,228 ເມັດ, ຢາໄອສ໌ໜຶ່ງຫໍ່ນ້ອຍ ໜັກ 0.1 ກຣາມ, ຝິ່ນໜຶ່ງເປົາ ແລະ 18 ຫໍ່ ໜັກ 28,852 ກຣາມ, ອາວຸດເສິກສາມກະບອກ, ອາວຸດລ່າເນື້ອ 33 ກະບອກ, ລູກປືນ 161 ລູກ, ເຫຼົ່າປືນແກັບສອງເຫຼົ່າ, ອຸປະກອນຍິງປືນແກັບສາມຊຸດ, ລົດຈັກ 67 ຄັນ, ໂທລະສັບ 111 ໜ່ວຍ, ເງິນກີບທະນາຄານ 132 ລ້ານກີບ, ເງິນດົງຫວຽດນາມ 900,000 ກວ່າ, ເງິນບາດ 4,000 ກວ່າບາດ, ເງິນໂດລາ 24 ໂດລາ ແລະ ໂມງໜຶ່ງໜ່ວຍ. ລົງສຳຫຼວດ ແລະ ທຳລາຍການລັກລອບປູກຝິ່ນຢູ່ແຂວງຫົວພັນມີສີ່ເມືອງຄື ເມືອງຊຳເໜືອ, ເມືອງຊອນ, ເມືອງຊຳໃຕ້ ແລະ ເມືອງກອນ, ເຊິ່ງແຕ່ລະເມືອງມີຫ້າບ້ານ 800 ຄອບຄົວ. ປິ່ນປົວ ແລະ ບຳບັດຜູ້ຕິດຢາເສບຕິດຢູ່ສູນເມືອງຮາມໄດ້ 74 ຄົນ, ປິ່ນປົວຜູ້ຕິດຢາເສບຕິດແບບຊຸມຊົນຫົກເມືອງເປົ້າໝາຍໄດ້ 15 ຄົນ. ທົ່ວແຂວງມີຜູ້ຕິດຢາເສບຕິດທັງໝົດ 5,356 ຄົນ, ຍິງ 464 ຄົນ. ມີຫ້ອງການປະສານງານຄວບຄຸມຢາເສບຕິດຕາມຊາຍແດນສອງແຫ່ງຄື ເມືອງສົບເບົາ ຫາ ມົກເຈົາ ແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ, ເມືອງຊຳໃຕ້ ແລະ ເມືອງເກຟອງ ແຂວງເງອານ ສາທາລະນະລັດສັງຄົມນິຍົມຫວຽດນາມ. ມີຈຸດກວດກາຢາເສບຕິດສາມແຫ່ງຄື ສາມແຍກຫ້ວຍໄຂ່ ເມືອງຊຳເໜືອ, ເສັ້ນທາງເລກ 6A ນ້ຳເນີນ ຊາຍແດນຫົວພັນ ຊຽງຂວາງ ແລະ ບ້ານຫາດສາ ຊາຍແດນຫົວພັນ ຫຼວງພະບາງ. ລົງກໍ່ສ້າງຮາກຖານບ້ານປອດຢາເສບຕິດໄດ້ 724 ບ້ານ, ພ້ອມທັງໄດ້ສຸມສະຕິປັນຍາໃສ່ວຽກງານອື່ນໆ ສຳເລັດຕາມຄາດໝາຍທີ່ວາງໄວ້. ສາວລາວ ລູກລາວ ຫຼານລາວທັງພໍ່.